ແຕ່ເຂົ້າລີເຊເໝືອນກັນ ປັດຈຸບັນຢູ່ແຊນດີເອໂກແນ່. ເຂົ້າລີເຊປີໃດວະ? ມັນຊິແມ່ນລຸ້ນດຽວກັນນະ ແຕ່ວ່າບ້ານຂ້ອຍຢູ່ເມືອງຈຳພອນເອີຍ. ຂ້ອຍກໍຄົນເມືອງຈຳພອນໄດ໋ ເຄິ່ງໜຶ່ງໄດ໋ ຂ້ອຍຄົນເມືອງຈຳພອນນີ້ນະ. ຂ້ອຍຄົນເມືອງຈຳພອນຄືກັນເດີນີ້ເດີ. ປາ ເຈົ້າເກີດເມືອງຈຳພອນ ເຈົ້າຮູ້ຫາປາຢູ່ຮູເຊບໍ່? ເຊບ້ານຈຳພອນເຈົ້ານະ ຂ້ອຍໄປກິນປາ ມັນຊິແມ່ນງ່າຍບໍ່? ເດືອນ 11 ຂ້ອຍເອົາມອງລົງໄປລ້ອມປ່າໄມ້ ແລ້ວຢຽບໃສ່ປາປາກ ແລ່ນອອກໄປໃສ່ນີ້ ເອົາມາກ້ອຍທັນທີໂລດນີ້ນະ. ຂ້ອຍໄປເບິດແລ້ວແຖວນັ້ນ ລ່າເບິດແລ້ວ. ແຖວສະຂຶ້ນເໜືອ ສະຂຶ້ນໃຕ້ ທ່າມ່ວງ ລຳເທັນ ໄປເບິດແລ້ວ. ບ້ານທວດ ດົງເມືອງ ແກ້ງກອກ ລຳບອງ ວັງເມົາ ໄປເບິດແຖວນັ້ນ ຂ້ອຍເລາະເບິດແລ້ວ ເຊຈຳພອນເຈົ້ານັ້ນເດີ. ມັນຄົນບ້ານດຽວກັນໂຕນີ້ນະ. ກໍຟັງສຽງຂ້ອຍລາງເທື່ອກໍເຄິ່ງໜຶ່ງໄດ໋ ເຄິ່ງໜຶ່ງທາງເຊຈຳພອນເຈົ້າໄດ໋. ດັ່ງນັ້ນແຫຼະພີ່ນ້ອງ ປ່ຽນສາ ເຊົາສາກຽດຊັງກັນນີ້ນະ ເປີດປະເທດສາ ທອງລຸນ. ເຮົາກໍເວົ້າດີແຫຼະ ປີໃໝ່ປີເໝືອນປ່ຽນໃຈຊະນາ ຢ່າດັກດານຫຼາຍໜ້າ. ເປີດປະເທດແລ້ວລຶບລ້າງອັນທີ່ມັນເນົ່າເໝັນຫັ້ນນະ ລ້າງຖິ້ມສາ ຊ່ວຍຖິ້ມສາ. ປີໃໝ່ແລ້ວຄິດໃໝ່ ທຳໃໝ່ ຫາໃໝ່ ແກ້ໄຂໃໝ່. ເລື່ອງໜີ້ສ່ຳນັ້ນນະ ເຮົາຊິເອົາປັນຍາຊົນໄປແກ້ໄປປົດໜີ້. ຢ່າຊິໃຫ້ເມືອງລາວເປັນໜີ້ໄປຕະຫຼອດເທາະ. ຢ່າຊິໃຫ້ເມືອງລາວເປັນໜີ້ໄປຕະຫຼອດເທາະ. ຊິໃຜປົດໃຫ້ນະໜີ້ຫັ້ນນະ? ບໍ່ຢາກໄດ້ບໍ່? ບໍ່ຢາກປ່ຽນບໍ່? ສະບາຍດີຢູ່ວັງເມົາ. ໂອ້ຍ ເຈົ້າຄືເວົ້າໃກ້ເຂົ້າມາແທ້ໆນີ້ນະ. ເຈົ້າຄືເວົ້າໃກ້ເຂົ້າມາແທ້ຫັ້ນນະ. ວັງເມົາມັນກໍເບິດບ້ານຂ້ອຍກໍເປັນເຂີຍເຈົ້າແຫຼະເນາະ. ຄັນຄົນວັງເມົາເຈົ້າຊິໄກບໍ່? ເຈົ້າຊິໄກໄປໃສ? ເຈົ້າໄກບໍ່ໄດ້ດອກເຈົ້ານະ. ຢູ່ວັງເມົານະ ບ້ານແມ່ເຖົ້າຂ້ອຍແຫຼະ. ເຈົ້າຊິໄປໃສ? ບໍ່ໄກເດ້. ນັ້ນແຫຼະ ຢູ່ໜອງສະຂຶ້ນຫັ້ນນະ ປາຫຼາຍເດ້ ປາກະບອກຫັ້ນນະ. ເຂົາເອົາແຫໄປລ້ອມນີ້ ໄປມອງໄປໄລ່ນີ້ ໂອ້ຍ ປາກະບອກນີ້ ຢຽບອອກມາເຕັມໝົດແຫຼະ ກິນແຫຼະ. ປ່ຽນສາ ທອງລຸນເອີຍ ເຮົາຊິໃຫ້ອະໄພໂຕດອກ ເຮົາຊິເຊົາດ່າດອກຫວາ. ເລື່ອງດ່ານີ້ເຮົາຊິຢຸດ ຈັບມືຖືແຂນກັນດີກ່ອນ ປ່ຽນປະເທດ ມອບຄືນໃຫ້ລູກໃຫ້ຫຼານສາກ່ອນຕາຍເດ້ ທອງລຸນເດ້ ຊິໄດ້ເປັນພະເອກເດ້. ແລະກຽດສັກສີກໍຊິໄດ້ເດ້. ລູກຫຼານທີ່ເປັນດັອກເຕີຢູ່ຕ່າງປະເທດ ເຂົາກໍຊິກັບມາເດ້. ເຂົາຊິເປັນສັງສິດໄຊກັບຄືນມາສ້າງປະເທດເດ້. ເຊົາສາ ພີ່ນ້ອງສະກົນນະຄອນເອີຍ ພີ່ນ້ອງເມືອງລາວເມືອງໄທເອີຍ ບ່າວຜູ້ໄທເຮົາເອີຍ ປ່ຽນສາເດີ ປ່ຽນຈິດປ່ຽນໃຈສາ. ປ່ຽນຈິດປ່ຽນໃຈເອົາ ໃນປີໃໝ່ຟ້າໃໝ່ນີ້ ປ່ຽນຈິດປ່ຽນໃຈ ແລ້ວກໍມາສ້າງບ້ານແປງເມືອງໄປນຳກັນ ປົດໜີ້ປົດສິນໄປນຳກັນ. ທອງລຸນເຈົ້າກໍຄືກັນ ສອນໄຊເຈົ້າກໍຄືກັນ. ຂ້ອຍບໍ່ໄລ່ເຈົ້າເມືອເມືອງຫວຽດນາມດອກນາ. ເຈົ້າຮັບສາລະພາບວ່າຜິດມາແລ້ວ ຜ່ານມາແລ້ວ ເຈົ້າກໍຊົດເຊີຍ. ເງິນທີ່ໄດ້ໄປນັ້ນກໍແບ່ງຄືນມາຮັບໃຊ້ສັງຄົມ. ໂທດມັນກໍຫຼຸດລົງ. ຄົນເຮົານະ ມັນກໍມີຜິດເປັນ ມີພາດເປັນຄືກັນເນາະ. ເຂົາເຈັບໃຈ ເຂົາໜີໄປຕ່າງປະເທດນັ້ນ ເຂົາບໍ່ຕາຍຄືເຈົ້າຄິດເດີ ທອງລຸນເອີຍ ເຂົາບໍ່ຕາຍເດີ. ອັນພີ່ນ້ອງລາວເທິງກໍຄືກັນ ພີ່ນ້ອງຂະມຸກໍຄືກັນເດ້. 50 ປີແລ້ວໃດ໋ ທີ່ພວກເຈົ້າເວົ້າທິດສະດີອັນນັ້ນນະ. ທິດສະດີເກົ່າໆນະ ມັນໃຊ້ບໍ່ໄດ້ແລ້ວໃດ໋. ອັນໃດກໍທຸກຍາກຢູ່ຄືເກົ່າ. ຢູ່ແຖວເຊໂປນ ເມືອງພີນ ແຖວຕາໂອ້ຍນະ ກໍທຸກຢູ່ຄືເກົ່າ. ອີຊີອີມີກໍທຸກຄືເກົ່າ. ເຂົ້າຊິກິນກໍບໍ່ມີ. ໝົດເຂົ້າສານແລ້ວ ດຽວນີ້ເຂົ້າສານກໍໝົດແລ້ວ. ພິກເກືອເຫີດ່າງກໍບໍ່ມີ ແປ້ງນົວກໍບໍ່ມີ. ຝາເຮືອນກໍບໍ່ມີດຽວນີ້ນະ. ພາກລັດກໍບໍ່ໄດ້ເບິ່ງ. ມີແຕ່ພີ່ນ້ອງຄົນໄທເນາະ ເຫັນແລ້ວກໍພວກຢູທູບເບີນັ້ນແຫຼ້ວ ເອົາສົ່ງເຊື້ອມາແຈກຢາຍນີ້ນາ. ເຮົາກໍໄດ້ກິນນຳພວກຢູທູບເບີນີ້ແລ້ວ. ຢູທູບເບີກໍຂອງອາເມລິການັ້ນແລ້ວ ສ້າງລາຍໄດ້ໃຫ້ພວກຢູທູບເບີນີ້ ເຂົາກໍເອົາສິ່ງຂອງມາແຈກ. ບາງເທື່ອກໍ FC ສົ່ງເງິນມາໃຫ້ ປຸກເຮືອນໃຫ້. ລັດຖະບານເຮັດຫຍັງກໍບໍ່ເປັນ ມັນຈະເຮັດຈັ່ງໃດນີ້? ຄັນວ່າອີຊີອີມີກໍເອົາຜົວຕັ້ງແຕ່ 12 13 ປີພຸ້ນ ລູກມັນຫົກເຈັດຄົນແລ້ວ ໂຮງຮຽນກໍບໍ່ໄດ້ເຂົ້າ ຂີ້ມູກກະຕວຍຢູ່ ຊົງເສື້ອຊິນຸ່ງກໍບໍ່ມີ. ພາກລັດເພິ່ນກໍບໍ່ເຫັນໃດ ບໍ່ເຫັນຫົວເຮົາໃດ ເຮົາເປັນເດັກນ້ອຍເດ້ ເຮົາຢູ່ຫ່າງໄກເດ້ ເຮົາຢູ່ຊົນນະບົດພຸ້ນນະ ເພິ່ນບໍ່ເຫັນເຮົາໃດ. ເຮົາກໍຂຸດຈິລໍຢານາງນີ້ລະກິນນະ ຂວັດດິນຂວັດດອນນີ້ລະກິນນີ້ນະ. ຄັນວ່າອັນທ່ານດັອກເຕີ ສອນໄຊ ເພິ່ນກໍຢູ່ໃນເມືອງພຸ້ນ ເພິ່ນລ່ຳເພິ່ນລວຍ ເພິ່ນຂີ່ຍົນເຈັດພຸ້ນໃດ ລູກຫຼານເພິ່ນກໍໄດ້. ຂ້ອຍນີ້ ພວກຂ້ອຍນີ້ຮຽນໜັງສືກໍບໍ່ມີຮອດຟ້າເດ້ ກະດານກໍບໍ່ມີຮຽນໃດ ຂ້ອຍນີ້ໃດ ໂພດອີ່ຫຼີໃດ ທຸກກໍທຸກກະດໍ. ຄັນເພິ່ນບໍ່ສົ່ງມາໃຫ້ກິນກໍບໍ່ຕາຍແລ້ວ. ອີຊີມີຄືກັນ. ຄັນຜູ້ໃດພີ່ນ້ອງເຫັນໃຈກັບພີ່ນ້ອງພວກລາວລຸ່ມເຫັນໃຈກໍມາຊ່ວຍເຫຼືອແດ່ ເຂົ້າຂ້ອຍກໍບໍ່ມີກິນ. ຕັ້ງແຕ່ການປົດປ່ອຍປະຕິວັດມານີ້ ເພິ່ນຍຶດເອົາດິນເອົາດອນຂ້ອຍໄປໝົດແລ້ວໃດ ບໍ່ມີຫຍັງຈັກດີໃດ ດຽວນີ້ນະ ບໍ່ມີໃດ. ດິນເພິ່ນກໍເອົາໄປ ສວນມັນຕົ້ນຂ້ອຍເພິ່ນເອົາໄປໃດ ສວນຢາງຂ້ອຍເພິ່ນກໍເອົາໝົດແລ້ວ. ແລ້ວຂ້ອຍກໍບໍ່ມີບ່ອນທຳມາຫາກິນແລ້ວດຽວນີ້ນະ ມີແຕ່ຊິຖ້າຕາຍແລ້ວດຽວນີ້ນະ. ຫາໜໍ່ໄມ້ໜໍ່ຕອກກໍບໍ່ໄດ້ແລ້ວດຽວນີ້ນະ. ຄັນໄປບ່ອນໃດກໍມີສວນເຈົ້າສວນນາຍສວນອາຍາເພິ່ນເດ້. ຄັນໄປຫາໜໍ່ໄມ້ເຂົາກໍເອົາໝົດ ເຂົາບໍ່ໃຫ້ເຂົ້າ ງົວຄວາຍກໍລ້ຽງບໍ່ໄດ້ເດ້. ນີ້ ດັ່ງນັ້ນແຫຼະພີ່ນ້ອງເອີຍ ເຮັດການປະຕິວັດນີ້ຄືກັນກັບທຳລາຍກັນ ມັນເປັນການປະຕິວັດແລ້ວໃດດຽວນີ້ນະ. ຈື່ໄວ້ເດີ. ສະຫາຍຈູມມາລີກໍໄດ້ແຕ່ຫຼຽນໃດ ດຽວນີ້ເອົາຫຼຽນມາຂາຍກໍບໍ່ມີໃຜຊື້ໃດ ຫຼຽນກໍຫຼຽນຜ້າກະເບຍນະ ບໍ່ມີໃຜຊື້. ເວົ້າມາແລ້ວເຮົາເຈັບໃຈເດ້. ອັນນັ້ນນະ ລຸງສຸນທະລາລາວໜີໄປຕ່າງປະເທດ ລາວຈະໜີໄປລະຖືກແລ້ວ ລາວໜີໄປນັ້ນນະ. ຕັ້ງແຕ່ກີ້ເຮັດວຽກຢູ່ໂຮງໝໍນຳກັນເດ້ ດຽວນີ້ລາວໜີໄປຕ່າງປະເທດພຸ້ນ. ລູກລາວກໍຮຽນຈົບ ລາວກໍມີເງິນ ລາວກໍສົ່ງສຽງອອກມາເຖິງພວກເຮົາອີກ. ຟັງເອົາເດີ ເຮົານີ້ຮູ້ຈັກໃນການປະຕິວັດເດ້ ເຮົາຮູ້ຈັກປືນອາກາເດ້ ເຮົາຮູ້ຈັກ B40 ເດ້ ເຮົາຮູ້ຈັກລົດຖັງລົດຊາເດ້ ເຮົານີ້ໃດ. ເຮົາເຫັນມາເບິດແລ້ວ ເຫັນການປະຕິວັດນັ້ນ ມະຕິນັ້ນມະຕິນີ້ນະ ເປັນຄວາມຂີ້ຕົວະ ເປັນຄວາມຫຼອກລວງໃດເດີພີ່ນ້ອງເອີຍ. ເອົາ ປ່ຽນໃຈຊະ ໄປບອກໃຫ້ສະຫາຍທອງລຸນປ່ຽນໃຈຊະເດີ ປ່ຽນເອົາລະບອບການປົກຄອງອັນເປັນປະຊາທິປະໄຕ. ອັນທີ່ຄົນລາວມີພັກ ມີພໍ່ ມີແມ່ ມີພະມະຫາກະສັດກໍໄດ້ ບໍ່ມີກໍໄດ້ ບໍ່ເປັນຫຍັງເດີ. ເອົາຈັ່ງຊັ້ນລະພີ່ນ້ອງ ໃຫ້ປ່ຽນແປງຊະ ໃຫ້ຍອມຮັບຄວາມຈິງຊະ. ບ້ານເມືອງເຮົານະ ໃຫ້ມັນຈະເລີນນຳເຂົາແດ່ ມື່ນຫູມື່ນຕານຳເຂົາແດ່ພີ່ນ້ອງເອີຍ. ຢ່າຫຼັບຫູຫຼັບຕາຫຼາຍ ໄດ້ຍິນກໍໃຫ້ມີຫູມີໃຈແດ່. ຄົນລາວຢູ່ຕ່າງປະເທດນີ້ເຂົາກໍຈະເລີນແລ້ວ ເຂົາບໍ່ຕາຍແລ້ວ ເຂົາໜີມານະ. ເຈົ້າຄິດວ່າເຂົາຕາຍ ບັດນີ້ເຂົາບໍ່ຕາຍນຳມາ ໄປຢາກເພິ່ງພາອາໄສເຂົາ. ກໍຕ້ອງປ່ຽນໃຈແມ້ ຕ້ອງເຂົ້າໃຈແມ້ ຍອມປ່ຽນແປງຊະ ຍອມປະຕິຮູບການເມືອງຊະ. ທາງອອກຄືຕ້ອງປ່ຽນແປງ ຈະຢູ່ບ່ອນເກົ່າບໍ່ໄດ້ດອກພີ່ນ້ອງ. ທຸກຢ່າງຕ້ອງປະຕິຮູບໄປ ທຸກສິ່ງທຸກຢ່າງ ແມ້ແຕ່ຄອມພິວເຕີນີ້ ທຸກໆ 7 ວັນຕ້ອງໄດ້ອັບເດດ ຕ້ອງໄດ້ອັບເດດເດ້ ຕ້ອງໄດ້ອັບເກຣດເດ້ ຕ້ອງໄດ້ mise à jour ເດ້ ພີ່ນ້ອງ ເຮົາຈັ່ງຊິໄປໄດ້ເດ້. ລຸງສຸນທະລານີ້ທຸກມື້ທຸກວັນຕ້ອງຮຽນນຳລູກນຳຫຼານເດ້. ອັນໃດບໍ່ທັນເຂົາກໍຕ້ອງຖາມເຂົາເດ້. ເຂົາເກັ່ງຫຼາຍ. ເຈົ້າຕ້ອງຍອມຮັບຄວາມສາມາດຂອງຄົນ. ເຈົ້າຕ້ອງຍອມຮັບຄວາມເກັ່ງຂອງຄົນເດ້. ຄວາມກ້າວໜ້າຂອງຄົນເດ້. ອາເມລິກາເປັນຫຍັງເຂົາຈັ່ງເກັ່ງ? ຈີນເປັນຫຍັງຈັ່ງຮຽນແບບນຳອາເມລິກາ? ຈັ່ງເປີດໃຫ້ຄົນມີສິດຄົ້ນຄວ້າ. ຈີນເຂົາຈຳເປັນຕ້ອງຄອບງຳຄອບຄຸມຄົນ ເພາະມັນຫຼາຍ. ແຕ່ອາເມລິການີ້ເຂົາປ່ອຍຄົນມີເສລີພາບ. ການາດາຄືກັນ, ຝຣັ່ງເສດຄືກັນ. ຄົນນີ້ມີເສລີພາບ ມັນຄິດໄດ້. ມັນເອົາປະສົບການມາປ່ຽນ ມາເປັນປະຈຳວັນ. ອີລອນ ມັສ ນີ້ ມັນເກັ່ງຍ້ອນຫຍັງ? ມັນເກັ່ງຍ້ອນປະສົບການຄືກັນ. ຄົນເຮົານີ້ຮຽນທິດສະດີມາແລ້ວ ໄປຊອກປະຕິບັດ ໄປຊອກເຮັດຕ່າງໝູ່ ໄປຊອກເຮັດແປກໝູ່. ຄົນຮຽນມາຕຳລາດຽວກັນ ບໍ່ໄດ້ເຮັດຄືກັນໃດ໋ ແມ່ນບໍ່ທ່ານດີ? ຮຽນຈົບມານຳກັນ ຜູ້ບາງຄົນກໍສຳເລັດ ຜູ້ບາງຄົນກໍບໍ່ສຳເລັດ. ໄປອອກສູ່ຕະຫຼາດການແຮງງານແລ້ວ ໝໍນີ້ຊິເອົາໂຕນີ້ໄປຂາຍ ຊິຄົ້ນແນວຄິດໂຕນີ້ໄປຂາຍເພື່ອຫາລາຍໄດ້ ເພື່ອລ້ຽງຊີບ ເພື່ອອະນາຄົດ ຊິພັດທະນາ ຊິເອົາໂຕໃດໄປພັດທະນາ? ອາຈານສອນມາໄດ້ສ່ຳນີ້ ເຮັດໄປໄດ້ສ່ຳນີ້. ມີໝໍໜຶ່ງວ່າ ຂ້ອຍຕ້ອງໄປເພີ່ມເອົາຄວາມຮູ້ໂຕນີ້ມາໃສ່ ມາປະສົມ ເອົາໂຕ C ມາປະສົມໂຕ B ມັນຊິເປັນຈັ່ງຊີ້. ຂ້າພະເຈົ້າກໍຮຽນນຳລູກນຳຫຼານເດ້. ເອົ້າ ຄືວ່າເຈົ້າຮຽນໂຕນີ້ແລ້ວ ເຈົ້າຄືຊິໄປຮຽນອັນໃໝ່ອີກ? ບໍ່ພໍເທົ່ານີ້ໃດ໋. ບໍ່ຈົບເທົ່ານີ້ໃດ໋. ອໍ ມັນຍັງມີເຍີະ ຍັງມີເຍີະ ຕ້ອງໄປຮຽນຮູ້ມາຕະຫຼອດ. ທຸກມື້ທຸກວັນຕ້ອງຮຽນຮູ້ຕະຫຼອດ ຕ້ອງພັດທະນາໄປຕະຫຼອດ ຕ້ອງປ່ຽນຕະຫຼອດ ເພື່ອໃຫ້ມັນທັນເຂົາ. ຄວາມເກັ່ງສ່ຳນີ້ ມື້ໜ້າເຂົາກາຍເຮົາແລ້ວ. ໄອໂຟນ 10 ໄອໂຟນນັ້ນ ໄອໂຟນນີ້ ຊຳຊຸງ ຈາກນັ້ນຈາກນີ້ ຄອມພິວເຕີກໍຕັ້ງແຕ່ພຸ້ນ ຕັ້ງແຕ່ດອສພຸ້ນ ທີ່ລຸງເຫັນມັນອອກມາທຳອິດນະ. ໂຕລາວກໍຕັ້ງແຕ່ດວງຈັນພຸ້ນ. ດຽວນີ້ຄົນລາວພັດທະນາໂຕໜັງສືງາມຫຼາຍ ໃຊ້ໄດ້ທຸກຄອມພິວເຕີ ໃຊ້ໄດ້ທຸກ ເຫັນບໍ່? ເວີດ ວິນໂດ ວິນໂດກໍປ່ຽນຕັ້ງແຕ່ວິນໂດ ຕັ້ງແຕ່ເພັນທຽມ ມາໃຊ້ຄອມພິວເຕີກໍໄດ້ ມາໃຊ້ວິນໂດ 10 ວິນໂດ 7 ວິນໂດ 8 ເຫັນບໍ່? ຂຶ້ນໄປເລື້ອຍໆ ຮັບຂໍ້ມູນກວ້າງຂວາງຂຶ້ນໄປເລື້ອຍໆ. ອັນນັ້ນເຂົາຮ້ອງພັດທະນາ. ແຕ່ນາຍທອງລຸນ ຫົວສະໝອງນ້ອຍໆກໍນ້ອຍລົງ ນ້ອຍລົງ ຫ້ຽນລົງ ຫ້ຽນລົງ ຈ່ອຍລົງ ຈ່ອຍລົງ. ສະໝອງບັກທອງລຸນຈ່ອຍລົງ ຈ່ອຍລົງ ຮັບບໍ່ໄດ້ຕໍ່ໄປແລ້ວ. ເຫັນໃນສາຍຕາກໍມີແຕ່ລູກໃພ້ນີ້ແຫຼະ ຂໍຊິຕາຍນຳລູກໃພ້ນະ ຕາຍໃນໜ້າອົກລູກໃພ້ເທົ່ານັ້ນ ຈົບ. ຊີວິດຕອນນີ້ 70-80 ແລ້ວ ບໍ່ມີຫຍັງແລ້ວ. ໃຫ້ປະຊາຊົນໄປກວດສອບແທນ ທອງລຸນບໍ່ຕ້ອງກວດສອບຫຍັງ ຢູ່ບ້ານ. ສັ່ງໃຫ້ປະຊາຊົນນີ້ກວດສອບລັດຖະບານ ສົ່ງສຽງຕໍ່ຕ້ານລັດຖະບານ. ລັດຖະບານເຂົາບໍ່ຢາກໃຫ້ຕໍ່ຕ້ານກໍໄປຈັບເຂົາ ຫຼັບຫູຫຼັບຕາແບບນີ້ ກົ້ມໜ້າເວົ້າແບບນີ້ແຫຼະ. ຮຽກຮ້ອງໃຫ້ປະຊາຊົນ. ບັດຂ້າພະເຈົ້າເວົ້ານີ້ ບໍ່ເຫັນຍ້ອງແດ່ ບໍ່ເຫັນວ່າແດ່ ບໍ່ເຫັນຍອມຮັບແດ່. ປະຊາຊົນໃນນີ້ກໍໄດ້ ຂ້ອຍກໍປະຊາຊົນຄົນລາວໃດ໋ນີ້ ເວົ້ານີ້ນະ. ເຈົ້າກໍຟັງໄດ້ບໍ່? ຍອມຮັບໄດ້ບໍ່? ຄືບໍ່ຍອມເຂົ້າໃຈ ຄືບໍ່ຍອມປ່ຽນແປງຫຍັງ? ພັດທະນາໄດ້ບໍ່ແຫຼະເນາະ? ເອົາ ມື້ນີ້ກໍໂຊກດີປີໃໝ່ເບິດທຸກຄົນ ຢູ່ດີມີແຮງເນາະ ໃຫ້ສຸຂະພາບແຂງແຮງເບິດທຸກຄູ່ທຸກຄົນເດີ ພີ່ນ້ອງເອີຍ. ນອນຫຼັບຝັນດີເດ້ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນເດີ ພີ່ນ້ອງເອີຍ. ປີໃໝ່ປີນີ້ ຂໍໃຫ້ລະບອບຜະເດັດການນັ້ນດັບຈິບຫາຍວາຍວອດໄປເບິດເດີ. ແລ້ວກໍຂໍໃຫ້ຄົນລາວເຮົານີ້ມີແຕ່ຈະເລີນຍິ່ງໆຂຶ້ນໄປ ສຸຂະພາບແຂງແຮງ ປ່ຽນແປງເອົາລະບອບປະຊາທິປະໄຕເບິດທຸກຄົນເດີ. ຂໍໃຫ້ພີ່ນ້ອງລູກຫຼານຂອງພວກເຮົາໃຫ້ຢູ່ດີມີແຮງເດີ ໃຫ້ເຂັ້ມແຂງເດີ ໃຫ້ອາຍຸເຈົ້າໝັ້ນຂວັນຍືນເດີ ພີ່ນ້ອງເອີຍ ຍືນຍາວນານເດີ ພີ່ນ້ອງຄົນລາວທຸກຄົນເດີ ຄົນໄທທຸກຄົນເດີ ໃຫ້ຕະຫຼອດປອດໄພເດີ ຢ່າມີເຈັບມີໄຂ້ເດີ ໃຫ້ເຈົ້າລ່ຳເຈົ້າລວຍ. ຂໍອຳລາພາຈາກເທົ່ານີ້ ຂອບໃຈຫຼາຍໆເບິດທຸກຄົນ. ແມ່ນ ໂຊກດີເບິດທຸກຄົນ. Good night ລາຕີສະຫວັດ ສະຫວັດດີຄັບ ບາຍບາຍ. ໄປເວົ້າຕໍ່ນີ້ເດີ ຂອບໃຈຫຼາຍໆ ບາຍບາຍ Good night.